ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພະຈິກ 2025 ທີ່ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ມິ່ງ ສີວົງໄຊ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພ້ອມດ້ວຍບັນດາຫ້ອງການອ້ອມຂ້າງ, ອົງການປົກຄອງບ້ານ ແລະ ພະນັກງານວິຊາການເຂົ້າຮ່ວມ. ໃນພິທີ ທ່ານ ຈັນທະວີສຸກ ປະຖຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນຜ່ານບົດລາຍງານການສັກຢາປ້ອງກັນພະຍາດສັດໄລຍະຜ່ານມາໃຫ້ຮູ້ວ່າ ພະຍາດສັດທີ່ລະບາດຝູງສັດລ້ຽງໃນເມືອງສີໂຄດຕະບອງທຸກໆປີ, ນັບແຕ່ສັດປີກເຖິງສັດໃຫຍ່ ເປັນຕົ້ນງົວຄວາຍ ນັ້ນມີຫຼາຍພະຍາດທີ່ພວກເຮົາສາມາດປ້ອງກັນໄດ້ດ້ວຍການສັກຢາວັກຊີນ, ເຊິ່ງແມ່ນວິທີຖືກຕ້ອງ ແລະ ມີປະສິດທິຜົນສູງ. ຕາມການລາຍງານລ້ຽງສັດ ແລະ ການປະມົງໃນປີ 2025 ຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍຄືເມືອງສີໂຄດຕະບອງ, ໃນພິທີເປີດຂະບວນການສັກຢາປ້ອງກັນພະຍາດຄັ້ງນີ້, ທົ່ວເມືອງມີຄລີນິກປົວສັດເຈັດແຫ່ງ. ສຳລັບສັດລ້ຽງທົ່ວໄປ, ທາງໜ່ວຍງານລ້ຽງສັດ ແລະ ການປະມົງ ຍັງໄດ້ເອົາໃຈໃສ່ຊີ້ນຳ ແລະ ຊຸກຍູ້ຢ່າງໃກ້ຊິດຕິດແທດ ແລະ ສາມາດສັກຢາວັກຊີນປ້ອງກັນພະຍາດທັງໝົດໄດ້ 356,522 ໂຕ, ທຽບໃສ່ແຜນການປະຈຳປີປະຕິບັດໄດ້ 83.3 ສ່ວນຮ້ອຍຂອງຈຳນວນຝູງສັດທັງໝົດ. ແຕ່ຖ້າທຽບໃສ່ແຜນການທີ່ວາງໄວ້, ເຊິ່ງໃນແຕ່ລະປີຕົວເລກການສັກຢາວັກຊີນປ້ອງກັນສັດລ້ຽງຍັງບໍ່ບັນລຸເປົ້າໝາຍ, ຈຶ່ງເຮັດໃຫ້ມີການລະບາດຂອງພະຍາດສັດໃນເມືອງ. ແຕ່ລະປີມີສັດລົ້ມຕາຍດ້ວຍພະຍາດຈຳນວນຫຼາຍສົມຄວນ, ເປັນຕົ້ນແມ່ນສັດປີກລ້ຽງຢູ່ຄອບຄົວ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ເສດຖະກິດຄອບຄົວຂອງປະຊາຊົນໃນແຕ່ລະປີ. ດັ່ງທີ່ພວກເຮົາຮູ້ກັນແລ້ວວ່າຕົວເລກທີ່ສະແດງໃຫ້ເຫັນນັ້ນ ເຖິງຈະເປັນຕົວຊີ້ວັດໃນການສ້າງພູມຄຸ້ມກັນແກ່ສັດລ້ຽງໄດ້ໃນລະດັບດີພໍສົມຄວນ, ແຕ່ເພື່ອຮັບປະກັນບໍ່ໃຫ້ເກີດການລະບາດ, ຕ້ອງໄດ້ເອົາໃຈໃສ່ສ້າງຂະບວນການໃຫ້ກວ້າງຂວາງຕໍ່ເນື່ອງ ແລະ ສັກຢາວັກຊີນປ້ອງກັນໃຫ້ໄດ້ 85 ສ່ວນຮ້ອຍຂຶ້ນໄປ ຂອງຈຳນວນຝູງສັດທັງໝົດ. ດັ່ງນັ້ນ, ຍັງຕ້ອງເອົາໃຈໃສ່ຢ່າງເຂັ້ມງວດ, ປະສານສົມທົບກັບບັນດາຂະແໜງການກ່ຽວຂ້ອງທຸກພາກສ່ວນ ແລະ ອົງການປົກຄອງບ້ານໃຫ້ເອົາໃຈໃສ່ ແລະ ຮ່ວມມືກັບຫ້ອງການຂະແໜງກະສິກຳ, ສິ່ງແວດລ້ອມ, ພ້ອມກັນໂຄສະນາ ແລະ ສ້າງຂະບວນການໃຫ້ກວ້າງຂວາງຕໍ່ເນື່ອງ, ເຮັດເປັນປະເພນີໃນການສັກຢາປ້ອງກັນສັດລ້ຽງຂອງຕົນ, ໂດຍສະເພາະແມ່ນພະຍາດທີ່ຕິດແປດຈາກສັດສູ່ສັດ ແລະ ສັດສູ່ຄົນໃຫ້ຫຼາຍຂຶ້ນ. ໃນຕອນທ້າຍພິທີ, ທ່ານ ອິນປອງ ທຸມມາ ຍັງໄດ້ຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າພາຍໃນເມືອງສີໂຄດຕະບອງ ໃຫ້ຖືວັນສັກຢາກັນພະຍາດແຫ່ງຊາດ 11 ພະຈິກ ນຳໄປຈັດຕັ້ງປະຕິບັດຢູ່ທຸກໆບ້ານ ເພື່ອຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 7 ຕິດພັນກັບຂະບວນການຮັກຊາດ ແລະ ຮັກຊາດໃຫ້ປາກົດຜົນເປັນຈິງ, ເປັນເຈົ້າການຫັນມາເອົາໃຈໃສ່ການສັກຢາປ້ອງກັນ ແລະ ຮັກສາສຸຂະພາບສັດລ້ຽງ ໂດຍສັກຢາກັນພະຍາດສັດໃຫ້ເປັນຂະບວນຟົດຟື້ນ ເພື່ອເປັນການຫຼຸດຜ່ອນການລົ້ມຕາຍຂອງສັດຍ້ອນພະຍາດລະບາດຢ່າງສິ້ນເຊີງໃນອະນາຄົດ, ເຮັດໃຫ້ການລ້ຽງສັດໄດ້ມີການເຕີບໃຫຍ່ຂະຫຍາຍຕົວ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງຄວາມຕ້ອງການສະບຽງອາຫານໃຫ້ແກ່ສັງຄົມຢ່າງພຽງພໍ ແລະ ເຮັດໃຫ້ກາຍເປັນສິນຄ້າ. ໃນວັນທີ 10 ພະຈິກ 2025 ພາຍໃຕ້ການເປັນປະທານຂອງທ່ານ ເສັງເຮີ ລີຈາງ ນາຍບ້ານທົ່ງນາມີ, ເຂົ້າຮ່ວມຂອງທ່ານ ບຸນຍັງ ມູນມະນີ ຫົວໜ້າກອງບັນຊາການທະຫານເມືອງປາກກະດິງ, ມີກອງກໍ່ສ້າງຮາກຖານ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ນາຍບ້ານທົ່ງນາມີໄດ້ລາຍງານວ່າ ບ້ານທົ່ງນາມີປະກອບມີ 1,328 ຄອບຄົວ, 10,540 ຄົນ, ຍິງ 5,150 ຄົນ. ພາຍໃນບ້ານມີເສັ້ນທາງຮ່ອມທັງໝົດ 28 ເສັ້ນ, ເປັນທາງດິນແດງ. ໄລຍະຜ່ານມາເຫັນວ່າຍັງພົບຄວາມຫຍຸ້ງຍາກໃນການສັນຈອນໄປມາ ແລະ ຍັງມີທາງຮ່ອມບາງເສັ້ນບໍ່ສາມາດທ່ຽວໄດ້ໃນລະດູຝົນ. ດ້ວຍເຫດນັ້ນ, ໂດຍອີງຕາມທິດຊີ້ນຳຂອງພັກລັດຂັ້ນເທິງ, ການຈັດຕັ້ງບ້ານຈຶ່ງໄດ້ມີການປຶກສາຫາລື ແລະ ມີຄວາມເຫັນດີເປັນເອກະພາບຂອງພໍ່ແມ່ປະຊາຊົນພາຍໃນບ້ານ, ຈຶ່ງໄດ້ມີການສົມທົບທຶນໃນການສ້ອມແປງເສັ້ນທາງຮ່ອມພາຍໃນບ້ານ ເພື່ອໃຫ້ມີຄວາມສະດວກໃນການສັນຈອນໄປມາ. ໄລຍະ 2 ປີຜ່ານມາ ສາມາດສ້ອມແປງ ແລະ ວາງທໍ່ໃສ່ຫ້ວຍນ້ຳທາງຮ່ອມ ໃຫ້ສາມາດທ່ຽວໄດ້ ລວມມູນຄ່າ 194 ລ້ານກີບ ແລະ ຍັງສາມາດສ້າງທາງເບຕົງໄດ້ສຳເລັດແລ້ວສອງເສັ້ນ, ມີຄວາມຍາວ 920 ແມັດ, ມູນຄ່າການກໍ່ສ້າງ 615 ລ້ານກວ່າກີບ, ໂດຍນຳໃຊ້ທຶນສົມທົບກັນຂອງພໍ່ແມ່ປະຊາຊົນ ແລະ ການອຸປະຖຳເພີ່ມຕື່ມຈາກການນຳພັກລັດ ແລະ ນັກທຸລະກິດພໍ່ຄ້າຊາວຂາຍຈຳນວນໜຶ່ງ. ໃນພິທີ ຮອງນາຍບ້ານທົ່ງນາມີ ຍັງໄດ້ຂຶ້ນຜ່ານແຜນການກໍ່ສ້າງທາງເບຕົງເສັ້ນທີ 3 ຮ່ອມ 11 ຂອງບ້ານ, ມີຄວາມຍາວ 500 ແມັດ, ສ້າງດ້ວຍເບຕົງເສີມໄມ້ ໜາ 15 ຊັງຕີແມັດ, ກວ້າງ 5 ແມັດ, ລວມມູນຄ່າການກໍ່ສ້າງ 300 ລ້ານກວ່າກີບ ແລະ ຍັງຈະໄດ້ມີການວາງທໍ່ໃສ່ຫ້ວຍບາງຈຸດຕື່ມ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຫຼາຍພາກສ່ວນກໍໄດ້ໃຫ້ການສະໜັບສະໜູນມອບຊີມັງ ແລະ ເງິນສົດສົມທົບທຶນການກໍ່ສ້າງທາງເບຕົງໃນຄັ້ງນີ້. 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ຈະເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກນີ້ ໃຫ້ມີຄວາມສວຍງາມເປັນເອກະພາບກັນ, ຖືກຕ້ອງສົມບູນ, ມີຄວາມສວຍສົດງົດງາມທີ່ສຸດ. ດັ່ງນັ້ນ, ໃນວັນທີ 13 ພະຈິກ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໄດ້ມີການສະແດງຊອບໃຫຍ່ ເຊິ່ງເປັນຄັ້ງສຸດທ້າຍ ກ່ອນການເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍການນຳພັກລັດ, ຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ບັນດາກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງໂດດຈ້ອງ, ການສະແດງຮ້ອງເພງ, ຊົມຂະບວນການສະໜາມຂອງກ້ອນກຳລັງຕ່າງໆເຂົ້າສູ່ສະໜາມ, ພິທີແລ່ນທວນໄຟເຂົ້າສູ່ສະໜາມກິລາ ແລະ ຈູດຄົບເພີງຍິງດອກໄມ້ໄຟເປັນສັນຍະລັກ, ພິທີປະຕິຍານຂອງກຳມະການ ແລະ ນັກກິລາ, ພ້ອມທັງຮັບຊົມການສະແດງ ເປັນຕົ້ນແມ່ນ ບົດຟ້ອນຍິນດີຕ້ອນຮັບສູ່ວຽງຈັນເກມ, ຟ້ອນເຊິ້ງຊ່ວງເຮືອ, ເຕັ້ນບົດກິລາພາໃຫ້ຮ່າງກາຍເຂັ້ມແຂງ, ຟ້ອນລຳວົງລາວ ແລະ ເຕັ້ນບັດສະຫຼົບ, ພ້ອມທັງຍິງດອກໄມ້ໄຟຢ່າງງົດງາມ. ສຳລັບການສະແດງສິລະປະວັດທະນະທຳໃນພິທີເປີດງານມະຫະກຳກິລາແຫ່ງຊາດ ປະກອບມີນັກສະແດງຈຳນວນຫຼາຍພັນຄົນໄດ້ແກ່ ການສະແດງຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງ 500 ຄົນ ມາຈາກສາມພາກສ່ວນຄື ກອງສິລະປະກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ໂພນທັນ, ເຊິ້ງຊ່ວງເຮືອ ມີນັກສະແດງ 400 ຄົນ ມາຈາກສອງພາກສ່ວນຄື ກອງສິລະປະກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ການສະແດງກິລາພາໃຫ້ຮ່າງກາຍເຂັ້ມແຂງ, ນັກສະແດງ 400 ຄົນມາຈາກສາມພາກສ່ວນຄື ກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ສ່ວນການສະແດງຟ້ອນລຳວົງລາວເຕັ້ນບັດສະຫຼົບ ມີນັກສະແດງ 2,500 ຄົນມາຈາກ 13 ພາກສ່ວນຄື ກອງສິລະປະກອນແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປະກອນ ປກສ, ກອງສິລະປະກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ໂພນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕານມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ໃນເງື່ອນໄຂໃໝ່. ພິທີຈັດຂຶ້ນໃນວັນທີ 12 ທັນວາ 2025 ທີ່ອົງການກວດສອບປະຈຳພາກເໜືອ 2 ໃຫ້ກຽດປາຖະກະຖາໂດຍທ່ານ ອິນທາ ລືນາມມະຈັກ ປະທານອົງການກວດສອບປະຈຳພາກເໜືອ 2 ພ້ອມຄະນະ ຜັດປ່ຽນກັນ ມີຫົວໜ້າ, ຮອງຫົວໜ້າພະແນກ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ທ່ານ ອິນທາ ລືນາມມະຈັກ ໄດ້ຍົກໃຫ້ເຫັນຕະຫຼອດໄລຍະ 50 ປີ ແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ໄດ້ກາຍເປັນພື້ນຖານດ້ານສັງຄົມ, ການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ປະເທດຊາດອັນໜັກແໜ້ນ ທີ່ຮັບປະກັນລະບອບໃໝ່ຂອງພວກເຮົາໃຫ້ຍືນຍົງຄົງຕົວ, ສາມາດຜ່ານຜ່າອຸປະສັກ, ສິ່ງທ້າທາຍ, ທົດສອບຕ່າງໆ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ວາງອອກ. ພ້ອມນັ້ນກໍໄດ້ຍົກໃຫ້ເຫັນຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ ຂອງປະທານໄກສອນ ພົມວິຫານ ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດລາວ. ເພິ່ນເປັນຜູ້ນຳທີ່ເດັດຂາດ, ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ເພິ່ນໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອເປັນບົດຮຽນໃຫ້ລູກຫຼານຮຸ່ນຕໍ່ໄປ, ເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີທັງປວງຊົນບັນດາເຜົ່າ, ສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ, ໄດ້ຮັບຄວາມນັບຖືຈາກມະຫາຊົນ. ຈາກການຈັດຕັ້ງປາຖະກະຖາດັ່ງກ່າວ ແມ່ນເພື່ອເປັນການທົບທວນຄືນມູນເຊື້ອຕໍ່ສູ້ປົດປ່ອຍ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະ 50 ປີຜ່ານມາ. ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ເພື່ອຈາລຶກຄຸນງາມຄວາມດີ, ແວ່ນແຍງອັນໃສແຈ້ງ ແລະ ແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ. ແບບແຜນວິທີເຮັດວຽກກໍຄືແບບແຜນດຳລົງຊີວິດຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ. ນອກຈາກນັ້ນ, ໃນພິທີຍັງໄດ້ຜ່ານເອກະສານທີ່ສຳຄັນ. ໃນວັນທີ 13 ພະຈິກ 2025 ທີ່ອົງການກາແດງແຫ່ງຊາດລາວ, ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານ ບີນີດິກ ເຄລິນ ຜູ້ປະສານງານໂຄງການອົງການກາແດງສະວິດ ປະຈຳພາກພື້ນອາຊີ ພ້ອມຄະນະ ເນື່ອງໃນໂອກາດມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 12 ຫາ 18 ພະຈິກ 2025 ເພື່ອຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນງານໂຄງການຢູ່ໃນລາວ ທີ່ໄດ້ຮັບການສະໜັບສະໜູນຈາກອົງການກາແດງສະວິດ ໄລຍະປີ 2025 ຫາ 2028. ໂອກາດເຂົ້າພົບປະໃນຄັ້ງນີ້, ທ່ານ ຄຳລາວັນ ຈັນທະລາວັນ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນທີ່ມີມາແຕ່ຍາວນານ, ນັບມື້ຍິ່ງສູງເດັ່ນຂຶ້ນ ລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິດເວົ້າລວມ, ເວົ້າສະເພາະກໍແມ່ນອົງການກາແດງສະວິດ ທີ່ໄດ້ໃຫ້ການຊ່ວຍເຫຼືອໃນການຈັດຕັ້ງປະຕິບັດໂຄງການຕ່າງໆ ໃນໄລຍະທີ່ຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງໄລຍະທີ່ຜ່ານມາເຫັນໄດ້ວ່າ ອົງການກາແດງສະວິດກໍໄດ້ມີທີມງານຜູ້ຊ່ຽວຊານທີ່ມີຄວາມສາມາດໃນການລະດົມທຶນ ພ້ອມທັງແກ້ໄຂວຽກງານຕ່າງໆ ເຊິ່ງມີຜົນສຳເລັດຫຼາຍດ້ານ. ຈາກນັ້ນ, ທ່ານ ບີນີດິກ ແຄລິນ ຍັງໄດ້ສະແດງຄວາມຂອບໃຈຢ່າງສູງມາຍັງທ່ານປະທານອົງການກາແດງແຫ່ງຊາດລາວພ້ອມຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ໃນໂອກາດນີ້, ທັງສອງຝ່າຍຍັງໄດ້ປຶກສາຫາລືກັນຫຼາຍບັນຫາ ເພື່ອຮ່ວມກັນໃນຕໍ່ໜ້າ, ໂດຍສະເພາະແມ່ນບັນດາໂຄງການທີ່ໄດ້ຮັບການສະໜັບສະໜູນຈາກອົງການກາແດງສະວິດໃນໄລຍະປີ 2025 ຫາ 2028 ຕື່ມ. ພິທີຈັດຂຶ້ນໃນວັນທີ 11 ພະຈິກ, ນຳໂດຍປະລິນຍາເອກ ສຸລິຍາ ສຸພິທັກ ຫົວໜ້າພະແນກການເງິນ, ຮອງຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງທີ່ຢູ່ອາໄສຂັ້ນແຂວງ ພ້ອມດ້ວຍຄະນະ, ມີຫົວໜ້າ, ຮອງຫົວໜ້າ ພ້ອມຄະນະຊີ້ນຳສຳຫຼວດພົນລະເມືອງທີ່ຢູ່ອາໄສເມືອງແບງ ໃຫ້ການຕ້ອນຮັບ ແລະ ເຮັດວຽກຮ່ວມ. ໂອກາດການລົງເຄື່ອນໄຫວຕິດຕາມຊຸກຍູ້, ຄະນະໄດ້ຮັບຟັງການລາຍງານກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດໂດຍລວມ ແລະ ຄວາມຄືບໜ້າຂອງການສຳຫຼວດພົນລະເມືອງທີ່ຢູ່ອາໄສຂອງເມືອງແບງ. ຈາກນັ້ນ, ຄະນະໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການເດີນສຳຫຼວດຕົວຈິງຢູ່ສອງບ້ານຄື ບ້ານນາໄລ ແລະ ບ້ານປາກເດື່ອ. ປະລິນຍາເອກ ສຸລິຍາ ສຸພິທັກ ໄດ້ກ່າວວ່າ ການລົງເຄື່ອນໄຫວຕິດຕາມຊຸກຍູ້ການສຳຫຼວດພົນລະເມືອງທີ່ຢູ່ອາໄສຢູ່ເມືອງແບງ ເພື່ອເກັບຂໍ້ມູນຄວາມຄືບໜ້າ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບັນຫາຕ່າງໆແລ້ວ ນຳໄປປັບປຸງແກ້ໄຂໃຫ້ທັນກັບສະພາບການ, ທັງເປັນການລົງໃກ້ຊິດຕິດແທດການພົວພັນປະສານງານກັບຄະນະຮັບຜິດຊອບຂັ້ນເມືອງ ແລະ ຊຸກຍູ້ໃຫ້ກຳລັງໃຈບັນດານັກກວດກາ ແລະ ນັກສຳຫຼວດ. ປະລິນຍາເອກ ສຸລິຍາ ສຸພິທັກ ຮອງຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງທີ່ຢູ່ອາໄສຂັ້ນແຂວງ ກ່າວຕື່ມວ່າ ພາຍຫຼັງສຳເລັດການລົງເຄື່ອນໄຫວຕິດຕາມຊຸກຍູ້ຢູ່ເມືອງແບງ, ທາງຄະນະຊີ້ນຳຍັງໄດ້ສືບຕໍ່ລົງເຄື່ອນໄຫວຢູ່ບັນດາເມືອງອື່ນໆ. ສະເພາະຢູ່ເມືອງແບງ ແຂວງອຸດົມໄຊ ມີເຂດສຳຫຼວດທັງໝົດ 37 ເຂດ, ມີບຸກຄະລາກອນ 93 ທ່ານ, ໃນນີ້ຄະນະຊີ້ນຳ 13 ທ່ານ, ກອງເລຂາຊ່ວຍວຽກ 17 ທ່ານ, ຄູຝຶກສີ່ທ່ານ, ນັກກວດກາ 13 ທ່ານ ແລະ ນັກເດີນສຳຫຼວດ 46 ທ່ານ. ມາຮອດປັດຈຸບັນສາມາດຈັດຕັ້ງປະຕິບັດການສຳຫຼວດສຳເລັດ 26 ສ່ວນຮ້ອຍຂອງເປົ້າໝາຍການສຳຫຼວດທັງໝົດ. ກີບ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງກ່ຽວກັບນະໂຍບາຍເພີ່ມດັດຊະນີເງິນເດືອນ ແລະ ນະໂຍບາຍຂອງພະນັກງານລັດຖະກອນ ເລີ່ມປີ 2026 ເປັນຕົ້ນໄປ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຕອນເຊົ້າຂອງວັນທີ 13 ພະຈິກ 2025 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ທ່ານ ສັນຕິພາບ ພົມວິຫານ ກ່າວວ່າ ໄລຍະຜ່ານມາເສດຖະກິດຂອງປະເທດເຮົາໄດ້ປະເຊີນກັບຄວາມບອບບາງດ້ານເສດຖະກິດມະຫາພາກ, ໂດຍສະເພາະບັນຫາອັດຕາເງິນເຟີ້ ແລະ ອັດຕາແລກປ່ຽນ, ເຊິ່ງໄດ້ສົ່ງຜົນກະທົບເຮັດໃຫ້ລາຄາສິນຄ້າ ແລະ ຄ່າຄອງຊີບເພີ່ມສູງຂຶ້ນຫຼາຍເທົ່າ ແລະ ເຮັດໃຫ້ການດຳລົງຊີວິດການເປັນຢູ່ຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນໄດ້ຮັບຜົນກະທົບ. ຈາກສະພາບດັ່ງກ່າວ, ລັດຖະບານໄດ້ມີຄວາມພະຍາຍາມສູງໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຜ່ອນຄາຍລົງ. ພ້ອມກັນນັ້ນ, ໄດ້ຄົ້ນຄວ້າປັບໂຄງສ້າງເງິນເດືອນ, ເງິນນະໂຍບາຍ, ໂດຍການເພີ່ມເງິນເດືອນສູງສຸດບໍ່ໃຫ້ຫຼຸດ 3 ລ້ານກີບຕໍ່ເດືອນ, ເພື່ອແກ້ໄຂສະພາບການເປັນຢູ່ຂອງພະນັກງານລັດຖະກອນ. ການປັບໂຄງສ້າງເງິນເດືອນ, ເງິນນະໂຍບາຍຄັ້ງນີ້ ມີຈຸດປະສົງແນໃສ່ການຊ່ວຍໜູນກຳລັງຊື້ສິນຄ້າທີ່ໄດ້ຮັບຜົນກະທົບຕໍ່ການເພີ່ມຂຶ້ນຂອງຄ່າຄອງຊີບ ແລະ ລາຄາສິນຄ້າ, ແຕ່ບໍ່ແມ່ນການກະຕຸ້ນເຮັດໃຫ້ເພີ່ມຄວາມຕ້ອງການຊົມໃຊ້ສິນຄ້າອຸປະໂພກບໍລິໂພກ ທີ່ອາດຈະສ້າງຄວາມກົດດັນ ເຮັດໃຫ້ມີສະພາບອັດຕາເງິນເຟີ້ເພີ່ມສູງຂຶ້ນໃນໄລຍະຕໍ່ໜ້າ. ພ້ອມກັນນັ້ນກໍເປັນການແກ້ໄຂດ້ານສະຫວັດດີການໃຫ້ແກ່ພະນັກງານລັດຖະກອນ ໃນສະພາບທີ່ພວກເຮົາປະເຊີນບັນຫາເງິນເຟີ້ ແລະ ການອ່ອນຄ່າຂອງເງິນກີບ. ຜ່ານການຄົ້ນຄວ້າ, ພວກເຮົາສາມາດຈັດສັນງົບປະມານເພີ່ມເຂົ້າໃສ່ພາກເງິນເດືອນ, ເງິນນະໂຍບາຍ 11 ພັນຕື້ກີບ, ເຊິ່ງການເພີ່ມຂຶ້ນດັ່ງກ່າວໄດ້ມາຈາກການເພີ່ມລາຍຮັບ ໂດຍການຂະຫຍາຍຖານອາກອນມູນຄ່າເພີ່ມ, ການປັບອັດຕາອາກອນຊົມໃຊ້, ຂະຫຍາຍຖານອາກອນໃໝ່ເປັນຕົ້ນ ອາກອນສິ່ງແວດລ້ອມ, ອາກອນທີ່ດິນ ແລະ ອື່ນໆ, ເຊິ່ງເປັນລາຍຮັບທີ່ໝັ້ນຄົງ ແລະ ມີຄວາມສາມາດໃນການເກັບເພີ່ມຂຶ້ນແຕ່ລະປີ ໄປຄູ່ຄຽງກັບການປະຕິບັດມາດຕະການປິດການຮົ່ວໄຫຼດ້ານລາຍຮັບຕິດພັນກັບການຫັນເປັນທັນສະໄໝ. ເພື່ອຮັບປະກັນໝາກຜົນຂອງການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ, ຢາກຮຽກຮ້ອງໃຫ້ທຸກຂະແໜງການເອົາໃຈໃສ່ບາງດ້ານເຊັ່ນ, ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້າ ຕ້ອງໄດ້ເປັນເຈົ້າການໃນການກວດກາ ແລະ ຄຸ້ມຄອງລາຄາສິນຄ້າ, ສະບຽງອາຫານທີ່ຈຳເປັນ, ເອົາໃຈໃສ່ເຜີຍແຜ່ຂໍ້ມູນຂ່າວສານໃຫ້ສັງຄົມເຂົ້າໃຈຕໍ່ຄວາມຈຳເປັນ, ສາເຫດການປັບຂຶ້ນເງິນເດືອນ, ເງິນນະໂຍບາຍ ເພື່ອໃຫ້ບັນດາຜູ້ປະກອບການ, ພໍ່ຄ້າແມ່ຄ້າ ສວຍໃຊ້ໂອກາດຂຶ້ນລາຄາສິນຄ້າ ແລະ ຊຸກຍູ້ສົ່ງເສີມການຜະລິດພາຍໃນໃຫ້ເຂັ້ມແຂງຂຶ້ນ, ສາມາດຕອບສະໜອງຕະຫຼາດພາຍໃນໃຫ້ຫຼາຍຂຶ້ນ, ພ້ອມທັງປັບປຸງຂໍ້ຫຍຸ້ງຍາກຕ່າງໆໃນການດຳເນີນທຸລະກິດ, ໂດຍສະເພາະບັນຫາຕົ້ນທຶນ. ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ບັນດາທ່ານຮອງລັດຖະມົນຕີ, ມີບັນດາຫົວໜ້າກົມກະຊວງເຕັກໂນໂລຊີ ແລະ ການສື່ສານ, ຜູ້ຕາງໜ້າຜູ້ຖືຫຸ້ນຝ່າຍຕ່າງປະເທດ ແລະ ມີບັນດາຄະນະພັກ, ຄະນະອຳນວຍການ ແລະ ອ້າຍເອື້ອຍນ້ອງພະນັກງານລາວໂທລະຄົມ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ພິທີດັ່ງກ່າວ, ທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນໄດ້ກ່າວວ່າ, ການຈັດພິທີໃນຄັ້ງນີ້ເພື່ອເປັນການຕີລາຄາສະຫຼຸບສັງລວມຄືນບັນດາຜົນງານການເຄື່ອນໄຫວການດຳເນີນທຸລະກິດຂອງບໍລິສັດລາວໂທລະຄົມໃນ 29 ປີຜ່ານມາ, ເຊິ່ງໄລຍະ 29 ປີຜ່ານມາ ພວກເຮົາໄດ້ສຸມໃສ່ດ້ານການພັດທະນາ ແລະ ຂະຫຍາຍພື້ນທີ່ໃຫ້ບໍລິການໃຫ້ຄວບຄຸມທົ່ວປະເທດ. ປັດຈຸບັນລາວໂທລະຄົມໄດ້ໃຫ້ບໍລິການດ້ານໂທລະຄົມມະນາຄົມແບບຄົບວົງຈອນ ເຊັ່ນ ບໍລິການໂມບາຍບອດແບນ ຜ່ານລະບົບທີ່ທັນສະໄໝ 4G, 4.5G ແລະ 5G, ບໍລິການໂຣມມິງລະຫວ່າງປະເທດ ແລະ ເປັນບໍລິສັດທຳອິດຂອງ ສປປ ລາວ ທີ່ໃຫ້ບໍລິການໂຣມມິງໃນບັນດາປະເທດກຸ່ມອາຊຽນ ແລະ ເອີຣົບ ໄດ້ໃນແພັກເກັດລາຄາດຽວ. ນອກຈາກນີ້ຍັງມີບໍລິການຟິກບອດແບນ ແລະ ບໍລິການກະເປົາເອເລັກໂທຣນິກ ເອັມມັນນີເອັກ. ພ້ອມກັນນີ້, ເພື່ອຫັນເປັນທັນສະໄໝໃນຍຸກດິຈິຕອນ, ກຸ່ມບໍລິສັດລາວໂທລະຄົມໄດ້ມີການຈັດຕັ້ງປະຕິບັດຫຼາຍໂຄງການເຊັ່ນ AI, IoT, Big Data, Cloud, Cyber Security, Blockchain, ການພັດທະນາແພລດຟອມ ມັນນີເອັກ, ແອັບ ເອັມເຊີວິດ, ແອັບ ທີພລັສ, HR ແພລດຟອມ ແລະ ອື່ນໆ. ນອກນີ້, ລາວໂທລະຄົມໄດ້ສ້າງສູນຕິດຕາມ ແລະ ແກ້ໄຂທີ່ໄດ້ຮັບຮອງມາດຕະຖານສາກົນ ISO ເພື່ອມາກວດສອບຄຸນນະພາບຂອງເຄືອຂ່າຍ 24/7 ແລະ ຍັງມີສູນບໍລິການທົ່ວປະເທດທີ່ຈະໃຫ້ບໍລິການແກ່ລູກຄ້າ ເພື່ອເຂົ້າເຖິງຜະລິດຕະພັນ ແລະ ການບໍລິການຂອງບໍລິສັດໄດ້ຢ່າງສະດວກສະບາຍ. ໄປຄຽງຄູ່ກັບການດຳເນີນທຸລະກິດ, ຍັງໄດ້ປັບປຸງລະບຽບນະໂຍບາຍສະຫວັດດີການສັງຄົມຕ່າງໆໃຫ້ສູງຂຶ້ນ ເພື່ອຍົກລະດັບຊີວິດການເປັນຢູ່ໃຫ້ພະນັກງານ, ກຳມະກອນໃຫ້ດີຂຶ້ນເລື້ອຍໆ. ຕະຫຼອດໄລຍະ 29 ປີຜ່ານມາ, ການດຳເນີນທຸລະກິດຂອງບໍລິສັດໄດ້ສ້າງຄວາມເຊື່ອໝັ້ນແກ່ຜູ້ຊົມໃຊ້ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກລັດຖະບານ, ສະແດງອອກການໄດ້ຮັບການຍ້ອງຍໍ ແລະ ລາງວັນຕ່າງໆ ເຊັ່ນ ຫຼຽນໄຊແຮງງານຊັ້ນໜຶ່ງ, ລາງວັນນັກທຸລະກິດດີເດັ່ນ, ລາງວັນທຸລະກິດຊັ້ນນຳດີເດັ່ນໃນໄລຍະໂຄວິດ, ລາງວັນ International Finance Award, ລາງວັນຜູ້ໃຫ້ບໍລິການອິນເຕີເນັດ FTTH ທີ່ເຕີບໃຫຍ່ໄວທີ່ສຸດໃນ ສປປ ລາວ ຫຼື Fastest Growing FTTH Internet Service Provider Lao Award, ລາງວັນ ເອັມມັນນີ ແອັບກະເປົາເງິນທີ່ເຕີບໃຫຍ່ໄວທີ່ສຸດລາວ ຫຼື Fastest Growing Mobile E-Wallet App ເອັມມັນນີ Laos Award ແລະ ລາງວັນ Mobile Operator ດີເດັ່ນຈາກ Asian Telecom Award ລາງວັນຜູ້ປະກອບການອາຊຽນດີເດັ່ນຄັ້ງທີ 9 ປະຈຳປີ 2024 ໃນເວທີ 25 World Knowledge Forum 2025 ທີ່ເມືອງອິນຊອນ ປະເທດເກົາຫຼີໃຕ້, ລາງວັນ The Stevie Award for Technology Excellence ປີ 2024 ຢ່າງເປັນທາງການ ທີ່ເມືອງນິວຢອກ ສະຫະລັດອາເມລິກາ ແລະ ໄດ້ຮັບລາງວັນຜູ້ພັດທະນາໃຫ້ບໍລິການໂຄງສ້າງພື້ນຖານໂທລະຄົມດີເດັ່ນໃນອາຊຽນປະຈຳປີ 2024 ASEAN Business Award 2024 ອັນພົ້ນເດັ່ນປີ 2025 ໄດ້ຮັບລາງວັນດີເດັ່ນລະດັບອາຊຽນຈາກອົງການ ITU ແລະ ໃບຍ້ອງຍໍຂັ້ນລັດຖະບານ ໃຫ້ພະນັກງານທີ່ມີຜົນງານດີເດັ່ນ ປະກອບສ່ວນທາງດ້ານການດຳເນີນທຸລະກິດຂອງລາວໂທລະຄົມ ໃຫ້ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ພ້ອມດຽວກັນນີ້ ຍັງໄດ້ຮັບຟັງການໂອ້ລົມຂອງບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຜົນງານໃນໄລຍະຜ່ານມາ ທີ່ລາວໂທລະຄົມຍາດມາໄດ້ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ, ການພັດທະນາພື້ນຖານໂຄງລ່າງໂທລະຄົມກໍໄດ້ຮັບການພັດທະນາຢ່າງຕໍ່ເນື່ອງໃນແຕ່ລະປີ ໃນຂອບເຂດທົ່ວປະເທດ, ສິ່ງທີ່ຄວນເອົາໃຈໃສ່ໃນຊຸມປີຕໍ່ໜ້າ. ພວກເຮົາຕ້ອງໄດ້ກຽມພ້ອມຮອບດ້ານ, ຈຳເປັນຕ້ອງໄດ້ພັດທະນາຕົນເອງຢ່າງບໍ່ຢຸດຢັ້ງ ເພື່ອໃຫ້ເປັນເບີໜຶ່ງໃນຜູ້ໃຫ້ບໍລິການດ້ານໂທລະຄົມມະນາຄົມ ແລະ ສື່ສານຄົບວົງຈອນໃນ ສປປ ລາວ. ພ້ອມທັງເນັ້ນໜັກໃນການຈັດຕັ້ງປະຕິບັດແນວທາງພັດທະນາຕາມນະໂຍບາຍຫັນເປັນທັນສະໄໝໃນຍຸກດິຈິຕອນ. ສະນັ້ນ, ລາວໂທລະຄົມຕ້ອງໄດ້ສຸມໃສ່ການພັດທະນາຄຸນນະພາບການບໍລິການ ແລະ ພັດທະນາບຸກຄະລາກອນ, ເວົ້າລວມເວົ້າສະເພາະ ແມ່ນວິຊາການຕ້ອງມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ຖັນແຖວພະນັກງານທີ່ເປັນຊ່ຽວຊານ, ມືອາຊີບທີ່ແທ້ຈິງ, ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງເຕັກໂນໂລຊີທີ່ມີການພັດທະນາ ແລະ ຂະຫຍາຍຕົວໄວໃນແຕ່ລະໄລຍະ. ສະນັ້ນ, ຄະນະພັກ, ຄະນະອຳນວຍການ, ຜູ້ບໍລິຫານ ແລະ ພະນັກງານລາວໂທລະຄົມທຸກທົ່ວໜ້າຈຶ່ງເຊີດຊູສະຕິ ແລະ ເພີ່ມທະວີບົດບາດໜ້າທີ່ຮັບຜິດຊອບຂອງຕົນໃຫ້ສູງກວ່າເກົ່າ ເພື່ອເຮັດໃຫ້ລາວໂທລະຄົມກ້າວໄປຂ້າງໜ້າ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການໃນຍຸກເສດຖະກິດ 4.0 ເພື່ອການພັດທະນາປະເທດຊາດໃຫ້ສາມາດເຊື່ອມໂຍງກັບພາກພື້ນ. ວັນທີ 13 ພະຈິກ 2025 ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ, ຄະນະຊາວໜຸ່ມຄອມມູນິດຈີນ ນຳພາໂດຍສະຫາຍ ລີ ຊິງກວາງ ຮອງເລຂາຄະນະບໍລິຫານງານຊາວໜຸ່ມຄອມມູນິດຈີນ, ປະທານສະຫະພັນເຍົາວະຊົນແຂວງຢູນນານ ສປ ຈີນ ໄດ້ນຳພາຄະນະຜູ້ແທນຂອງຕົນເຂົ້າພົບປະສະຫາຍ ຫຸມແພງ ສີສົມບັດ ເລຂາທິການສູນກາງຊາວໜຸ່ມ, ກຳມະການພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ເພື່ອແລກປ່ຽນບົດຮຽນຂອງທັງສອງຝ່າຍ. ໃນວາລະການພົບປະທັງສອງຝ່າຍກໍໄດ້ຜັດປ່ຽນກັນລາຍງານສະພາບຈຸດພິເສດ, ການນຳພາຊີ້ນຳວຽກງານຊາວໜຸ່ມເຍົາວະຊົນ, ໃນນີ້ອັນພົ້ນເດັ່ນຂອງວຽກງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ແມ່ນໄດ້ເປັນເຈົ້າພາບພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ຫາກໍປິດລົງເມື່ອບໍ່ດົນມານີ້, ເຊິ່ງມີຜົນສຳເລັດຢ່າງຈົບງາມ. ພ້ອມນີ້ສະຫາຍ ຫຸມແພງ ສີສົມບັດ ກໍໄດ້ສະເໜີການຮ່ວມມືກັນໃນຕໍ່ໜ້າລະຫວ່າງສອງຄະນະບໍລິຫານງານຊາວໜຸ່ມ, ເວົ້າລວມເວົ້າສະເພາະກໍຄື ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ຄະນະບໍລິຫານງານຊາວໜຸ່ມຄອມມູນິດຈີນ ສະຫະພັນເຍົາວະຊົນແຂວງຢູນນານ ສປ ຈີນ ໃຫ້ໄດ້ຜັດປ່ຽນຈັດຕັ້ງຄະນະຊາວໜຸ່ມເຍົາວະຊົນຂອງຕົນເອງເດີນທາງຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນພັດທະນາຊາວໜຸ່ມເຍົາວະຊົນ, ວຽກງານຈັດຕັ້ງຊາວໜຸ່ມ ແລະ ນຳພາຂະບວນການຊາວໜຸ່ມເຍົາວະຊົນກຳນົດປີລະໜຶ່ງຄັ້ງ. ສະເໜີໃຫ້ທັງສອງຝ່າຍສ້າງເງື່ອນໄຂອຳນວຍຄວາມສະດວກໃນການຈັດງານໂຮມຊຸມນຸມ, ງານຕະຫຼາດນັດວາງສະແດງສິນຄ້າຂອງໜ່ວຍງານເສດຖະກິດຂຶ້ນກັບ ຄະນະຊາວໜຸ່ມທັງສອງຝ່າຍໄດ້ພົບປະແລກປ່ຽນປະສົບການໃນການດຳເນີນທຸລະກິດ ແລະ ກ້າວໄປສູ່ການຮ່ວມມືທຸລະກິດນຳກັນ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ຕາມຂໍ້ກຳນົດ ແລະ ກົດໝາຍຂອງທັງສອງປະເທດວາງອອກ. ຄະນະບໍລິຫານງານຊາວໜຸ່ມຄອມມູນິດຈີນແຂວງຢູນນານ ຈັດຝຶກອົບຮົມວຽກງານພັດທະນາຊາວໜຸ່ມໃນຫຼາຍໆຫົວຂໍ້ ໃຫ້ຄະນະຊາວໜຸ່ມຮາກຖານທີ່ຂຶ້ນກັບນະຄອນຫຼວງວຽງຈັນຈຳນວນ 10 ສະຫາຍຕໍ່ປີ. ບັນດາເນື້ອໃນອື່ນໆທີ່ມີຄວາມຈຳເປັນ ແລະ ຕ້ອງການຮ່ວມມືກັນເພີ່ມຕື່ມ ເພື່ອເສີມຂະຫຍາຍນ້ຳໃຈສາມັກຄີ, ມິດຕະພາບ ແລະ ການຮ່ວມມືລະຫວ່າງສອງການຈັດຕັ້ງຊາວໜຸ່ມ ໃຫ້ມີການພັດທະນາຂຶ້ນຢ່າງບໍ່ຢຸດຢັ້ງ ເພື່ອປະກອບສ່ວນໃນສາຍພົວພັນຮ່ວມມືຂອງສອງພັກສອງລັດ, ປະຊາຊົນສອງຊາດ ແລະ ຊາວໜຸ່ມທັງສອງປະເທດໃຫ້ໝັ້ນຄົງຖະໜົງແກ່ນຕະຫຼອດໄປ. ຈາກນັ້ນສະຫາຍ ລີ ຊິງກວາງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນທີ່ຍາດມາໄດ້. ສຳລັບການສະເໜີວຽກຮ່ວມມືກັນໃນຕໍ່ໜ້າຂ ຂອງສອງຄະນະນັ້ນ, ທາງຄະນະບໍລິຫານງານຊາວໜຸ່ມຄອມມູນິດຈີນ ສະຫະພັນເຍົາວະຊົນແຂວງຢູນນານ ແມ່ນເຫັນດີທີ່ຈະຮ່ວມມືເພື່ອແລກປ່ຽນວັດທະນະທຳສັງຄົມຮ່ວມກັນ. ພ້ອມ ພິທີຈັດຂຶ້ນວັນທີ 12 ພະຈິກ 2025 ນຳໂດຍທ່ານ ໂຮ ຮຸຍແທງ ຕາງໜ້າຄະນະຜູ້ແທນຂັ້ນສູງແຂວງຮ່າຕິ່ງ ພ້ອມດ້ວຍຄະນະ, ໂດຍການໃຫ້ກຽດພາທາງຂອງທ່ານ ພິດສະໄໝ ກອງຊາເດດ ປະທານແນວລາວສ້າງຊາດແຂວງຄຳມ່ວນ ແລະ ຂະແໜງການກ່ຽວຂ້ອງຂັ້ນແຂວງ ເພື່ອເປັນການຈາລຶກບຸນຄຸນ ແລະ ຄຸນງາມຄວາມດີອັນປະເສີດຂອງທ່ານປະທານ ໂຮຈິມິນ ທີ່ໄດ້ອຸທິດຕົນໃນການປະຕິບັດພາລະກິດການປະຕິວັດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ. ທ່ານ ໂຮຈິມິນ ແມ່ນຜູ້ນຳທີ່ສະຫຼາດສ່ອງໃສຂອງພັກ ແລະ ປະເທດຊາດ, ແມ່ນຜູ້ນຳທີ່ຍິ່ງໃຫຍ່ແຫ່ງການປະຕິວັດຫວຽດນາມ, ແມ່ນວິລະຊົນແຫ່ງການປົດປ່ອຍຊາດ, ເປັນແບບຢ່າງຂອງນັກຮົບຄອມມູນິດສາກົນ ແລະ ເປັນເພື່ອນສະໜິດສະໜົມຂອງປະເທດຊາດທີ່ໄດ້ຕໍ່ສູ້ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ຄວາມກ້າວໜ້າຂອງສັງຄົມໃນທົ່ວໂລກ. ພ້ອມດຽວກັນຍັງໄດ້ເຂົ້າຢ້ຽມຊົມພາຍໃນຫໍວາງສະແດງມູນເຊື້ອປະຫວັດສາດ ການເຄື່ອນໄຫວປະຕິວັດໃນແຕ່ລະໄລຍະຂອງທ່ານປະທານ ໂຮຈິມິນ ທີ່ໄດ້ສ່ອງແສງໃຫ້ເຫັນຢ່າງຈະແຈ້ງເຖິງທາດແທ້ຂອງນັກຕໍ່ສູ້ປະຕິວັດຜູ້ຮັກຊາດຢ່າງດູດດື່ມ ແລະ ກາຍເປັນມູນເຊື້ອອຸດົມການອັນປະເສີດ, ສະແດງໃຫ້ເຫັນສາຍພົວພັນມິດຕະພາບອັນຍິ່ງໃຫຍ່ໃນຂະບວນການປະຕິວັດຕໍ່ສູ້ປົດປ່ອຍຊາດ ອັນລະອິດລະອ້ຽວຂ້ຽວຂາດ, ເຕັມໄປດ້ວຍການເສຍສະຫຼະອຸທິດເຫື່ອແຮງສະຕິປັນຍາ, ລວມທັງຊີວິດອິນຊີຂອງວິລະຊົນທັງສອງຊາດ ແລະ ສາຍພົວພັນມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ໄດ້ກຳເນີດຂຶ້ນພາຍໃຕ້ການນຳພາຂອງພັກຄອມມູນິດອິນດູຈີນໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມໃນປັດຈຸບັນ. ໄດ້ກາຍເປັນຕົວແບບແຫ່ງການພົວພັນທີ່ຍິ່ງໃຫຍ່, ເປັນການພົວພັນທີ່ບໍລິສຸດຜຸດຜ່ອງ ແລະ ຫາຍາກຢູ່ໃນໂລກ, ເຊິ່ງຜູ້ນຳພັກລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໄດ້ທະນຸຖະໜອມເພີ່ມພູນຄູນສ້າງດ້ວຍນ້ຳໃຈສາມັກຄີ, ມິດຕະພາບອັນຍິ່ງໃຫຍ່ຂອງການພົວພັນຮ່ວມມືແບບພິເສດຢ່າງສະເໝີຕົ້ນສະເໝີປາຍ ແລະ ເປັນມູນເຊື້ອໃຫ້ຄົນຮຸ່ນໃໝ່. ກອງປະຊຸມຈັດຂຶ້ນໃນວັນທີ 13 ພະຈິກ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ພູເຮືອງ ພົມມະວັນ ຫົວໜ້າພະແນກຍຸຕິທຳແຂວງ, ມີຜູ້ຕາງໜ້າມາຈາກຄະນະຈັດຕັ້ງແຂວງ ແລະ ພະນັກງານລັດຖະກອນຂອງພະແນກຍຸຕິທຳເຂົ້າຮ່ວມ. ທ່ານ ສັນຕິ ພັນຈາງລີ ຮອງຫົວໜ້າພະແນກຍຸຕິທຳແຂວງ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຍຸຕິທຳ ປະຈຳປີ 2025 ໃນໄລຍະ 1 ປີຜ່ານມາ, ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດດ້ວຍຫຼາຍຮູບ, ຫຼາຍວິທີ. ທັງນີ້ກໍເພື່ອແນໃສ່ຍົກສູງຄວາມສາມາດ ແລະ ຄວາມຮັບຜິດຊອບໃນການເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະ, ຍົກສູງຄຸນສົມບັດສິນທຳປະຕິບັດໃນການເຄື່ອນໄຫວເຮັດໜ້າທີ່ຮັບໃຊ້ປະຊາຊົນໃຫ້ດີຂຶ້ນ. ພະນັກງານລັດຖະກອນໃຫ້ມີແນວຄິດອຸ່ນອຽງ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການຊີ້ນຳນຳພາຂອງພັກ, ເອົາໃຈໃສ່ໃນການປະຕິບັດວຽກງານສະເພາະໃຫ້ໄດ້ຮັບຜົນສຳເລັດ ແລະ ໄດ້ຮັບໝາກຜົນສະແດງອອກ. ພະແນກຍຸຕິທຳໄດ້ນຳເອົາບາງມາດຕາຂອງປະມວນກົດໝາຍອາຍາ, ປະມວນກົດໝາຍແພ່ງ, ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ ແລະ ກົດໝາຍອື່ນໆ ໃຫ້ແກ່ປະຊາຊົນຢູ່ບ້ານລຽບຕາມຊາຍແດນລາວ-ຫວຽດນາມ ຢູ່ບັນດາເມືອງຕ່າງໆ, ເຄື່ອນໄຫວໂຄສະນາເຜີຍແຜ່ກົດໝາຍຢູ່ບັນດາບ້ານ, ນຳເອົາບົດຂ່າວການເຄື່ອນໄຫວຂອງພະແນກຍຸຕິທຳແຂວງອອກທາງເຟສບຸກຂອງພະແນກ, ໂທລະພາບກະຊວງ, ໜັງສືພິມ ແລະ ລົງເວັບໄຊ, ຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ໃຫ້ພະນັກງານສືບທອດປ່ຽນແທນຂັ້ນເມືອງ ແລະ ບ້ານ, ທັງຝຶກອົບຮົມກ່ຽວກັບການເປັນຜູ້ອຳນວຍຄວາມສະດວກ, ຄວາມສະເໝີພາບຍິງຊາຍ, ການມີສ່ວນຮ່ວມທາງສັງຄົມ, ການສົ່ງເສີມສິດຂອງແມ່ຍິງກ່ຽວກັບທີ່ດິນ ແລະ ຄວາມສະເໝີພາບຍິງຊາຍໃນຊຸມຊົນ, ບາງມາດຕາຂອງກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍ, ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ, ກົດໝາຍວ່າດ້ວຍທີ່ດິນ, ປະມວນກົດໝາຍແພ່ງ ແລະ ປະມວນກົດໝາຍອາຍາ, ທັກສະການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານສຳເລັດ 100 ສ່ວນຮ້ອຍ. ໜ່ວຍພັກຍຸຕິທຳເມືອງຂວາ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ຂຶ້ນຢູ່ທີ່ຫ້ອງປະຊຸມຫ້ອງການດັ່ງກ່າວ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສີພັນ ພົມມະນີ ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ສະຫາຍ ນາງ ສີວິໄລ ຄຸນພັນທະນົນ ເລຂາໜ່ວຍພັກຍຸຕິທຳ, ມີບັນດາສະຫາຍຕາງໜ້າຈາກພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ຕະຫຼອດຮອດສະມາຊິກເຂົ້າຮ່ວມ. ສະຫາຍ ນາງ ສີວິໄລ ຄຸນພັນທະນົນ ໄດ້ຂຶ້ນ ນຜ່ານບົດສະຫຼຸບໂດຍຫຍໍ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານດ້ານຕັ້ງໜ້າໃນການຊີ້ນຳນຳພາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ, ເຊິ່ງສະມາຊິກພັກແຕ່ລະສະຫາຍມີຄວາມບຸກບືນຫ້າວຫັນ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ພັກລັດມອບໝາຍ. ສະມາຊິກພັກແຕ່ລະສະຫາຍມີແນວຄິດທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີລະບຽບວິໄນ, ມີນ້ຳໃຈເສຍສະຫຼະ ແລະ ມີຄວາມຈົງຮັກພັກດີຕໍ່ປະເທດຊາດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງເມືອງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເປັນກຽດຂຶ້ນມອບໂດຍສະຫາຍ ສີພັນ ພົມມະນີ ແລະ ຂຶ້ນຮັບໂດຍສະຫາຍນາງ ສີວິໄລ ຄຸນພັນທະນົນ. ໃນພິທີທີ່ມີຄວາມໝາຍສຳຄັນນີ້, ສະຫາຍ ສີພັນ ພົມມະນີ ໄດ້ໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍແຕ່ລະສະຫາຍທີ່ໄດ້ມີຄວາມເອົາໃຈໃສ່ກໍ່ສ້າງປັບປຸງໜ່ວຍພັກຂອງຕົນຢ່າງບໍ່ຢຸດຢັ້ງ. ສະຫາຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຈັດຕັ້ງທີ່ໄດ້ປະກອບສ່ວນສ້າງນັກວິຊາການທາງດ້ານກົດໝາຍ ໃຫ້ມີຄວາມໜັກແໜ້ນທາງດ້ານຄຸນສົມບັດສິນທຳປະຕິວັດ, ມີຄວາມສີວິໄລທາງດ້ານຈິດໃຈ, ມີຄວາມຮູ້ຄວາມສາມາດໃນການນຳໜ້າຂອງປະເທດຊາດ ເພື່ອກ້າວເຂົ້າສູ່ລະດັບພາກພື້ນ ແລະ ສາກົນເທື່ອລະກ້າວ. ຈົ່ງນຳເອົາແນວຄິດທິດສະດີ, ມູນເຊື້ອການປະຕິວັດຂອງທ່ານຜູ້ນຳ ເພື່ອມາຜັນຂະຫຍາຍເຂົ້າໃນໜ້າວຽກງານໃຫ້ໄດ້ຮັບຜົນດີ. ສືບຕໍ່ຈັດຕັ້ງປະຕິບັດຕາມການມອບໝາຍຂອງຂັ້ນເທິງ ແລະ ທິດທາງໃນຕໍ່ໜ້າທີ່ໄດ້ວາງໄວ້ໃຫ້ປາກົດຜົນເປັນຈິງ.